ທາງນັ້ນປ່ອຍໂລ່ງເນາະ ໃສ່ລູກຕິ່ງໝົດເລີຍທາງນັ້ນເນາະ. ລູກຕິ່ງໝົດ ໃສ່ລູກຕິ່ງໝົດເລີຍທາງນັ້ນ ມັນຊິງາມເຮືອນນະ. ຮະ? ເອົາແປ້ນຜ້າອັດເລີຍ. ອັດກໍບໍ່ເປັນຫຍັງ ອັດກໍໄດ້ ແຕ່ວ່າທາງນີ້ປ່ອຍໂລ່ງເລີຍນະ ມັນກໍງາມເຮືອນນະເນາະ. ງາມເດ້ ບໍ່ແມ່ນວ່າ ຄັນວ່າ ໂອ້ຍ ເກີນເວລາແລ້ວແຫຼະ. ມື້ໜ້າຫົກໄປແລ້ວ ເພິ່ນຢາກເຮັດແນວໃດກໍແລ້ວແຕ່ເພິ່ນເທົ່ານັ້ນນະ ແມ່ນບໍ່ລະ? ກໍເພິ່ນວ່າ ໂອ້ ລູກຫຼາຍຄົນຢາກກັ້ນຫ້ອງອີກ ກໍໃຫ້ເພິ່ນກັ້ນເດ້ເພິ່ນເທົ່ານັ້ນນະ. ຈັ່ງນັ້ນໄປເບິດແນວ ໂດຍ ມັດເງຍກ່ອນ ປະມານຊ່ວຍອັດຕູນລະອັດ. ໂດຍ ໂດຍ ແຕ່ວ່າຄຳວ່າກັ້ນມາຊີ້ນະ ມັນຊິງາມ ເຮືອນມັນຊົງມັນງາມເລີຍແຫຼະ ເຮົາເບິ່ງເຮົາກໍຮູ້. ແຕ່ວ່າແບບວ່ານີ້ນະ ທາງນັ້ນນະ ອັດເລີຍ ທາງນັ້ນນະ ອັດເລີຍ ມັນຈັ່ງຄັກ. ຫ້ອງ ນີ້ຫ້ອງໜຶ່ງ ຫ້ອງນັ້ນຫ້ອງໜຶ່ງ ນີ້ປ່ອຍໂລ່ງທາງນີ້ນະ ປ່ອຍໂລ່ງ ແບບເປີດປະຕູໃຫຍ່ມາ ທາງນີ້ໂລ່ງເລີຍ ໃຜຈະເຂົ້າຫ້ອງກໍເຂົ້າຫ້ອງໄປເນາະ. ເວົ້າ ຢ້ານພໍ່ເຖົ້າແມ່ເຖົ້າໄດ້ຍິນຊິມກັນແນ່ເນາະ. ບໍ່ວ່າເຮີ້ຍ ໂຕນໜ້າຕ່າງໄປຫາກັນເດີ ຄັນເວົ້າປານນັ້ນກໍໄດ້. ຄັນຈະເວົ້າດັງກັນຢູ່ຈຸດຈັດພຸ້ນ ປ່າກ້ວຍພຸ້ນເດີເຮີ້ຍ. ລົມພັດເຢັນຈ້ອຍໆເດີເຮີ້ຍ ເຮົາຊິບອກໂຕຫັ້ນ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີ ລະຫວ່າງໃນ ແລະກະຕ່າງປະເທດເນາະ ພີ່ນ້ອງເນາະ ທີ່ເຂົ້າມາຮັບມາຊົມຊ່ອງຂອງລຸງເຮີມ Channel ຄືເກົ່າຄືເດີມ ພີ່ນ້ອງເອີຍ. ມາພົບມາພໍ້ກັນມື້ນີ້ກະທ່າມກາງບັນຍາກາດເນາະ ພີ່ນ້ອງເນາະ ຊ່ວງບ່າຍໆ ພີ່ນ້ອງເອີຍ. ຊ່ວງນີ້ກະພໍດີມື້ວານນີ້ ພີ່ນ້ອງເນາະ ລຸງໄປກິນອີ່ຫຍັງໝູ່ ພີ່ນ້ອງເອີຍ ທ້ອງເສຍ ພີ່ນ້ອງເອີຍ. ຄືຊິບໍ່ແມ່ນດອກ ຕຳປາດຸກມື້ວານນີ້ ວ່າລຸງ ມື້ວານນີ້ລຸງເຂົ້າໄປຕະຫຼາດເຊໂປນ ລຸງໄປກິນປາໝຶກທອດ ປາໝຶກຍ່າງນີ້ແຫຼະ ພີ່ນ້ອງເອີຍ. ແຕ່ວ່າເຂົາເຈົ້າຜັດ ຫຼືວ່າແນວໃດບໍ່ຮູ້ ແຕ່ລຸງກິນແລ້ວມັນແປກໆຢູ່ ເບິດສີ່ຫ້າໄມ້ພຸ້ນແຫຼະ. ກິນແລ້ວມັນຮູ້ສຶກວ່າມັນອັນນີ້ບໍ່ດີແລ້ວ ປະມານບ່າຍ 3 ບ່າຍ 4 ນີ້ອອກອາການ ພີ່ນ້ອງເອີຍ ທັງອວກທັງອັນນີ້. ໂອ້ຍ ກໍເລີຍບໍ່ໄດ້ໄປໃສ ເລີຍມາຖ່າຍຄລິບນ້ອງນ້ຳ ເຮັດກັບເຂົ້າກັບນ້ຳໃຫ້ນ້ອງນ້ຳກິນ. ຈະວ່າລູກຫຼານທ້ອງເສຍນຳບໍ່ຈັກເນາະ ພີ່ນ້ອງເນາະ ມື້ວານນີ້ເນາະ. ຄັນເປັນແຕ່ລຸງຜູ້ດຽວກໍຊິໄຄແດ່ຢູ່ດອກ. ມື້ວານນີ້ກໍໄດ້ໄປເຂົ້ານ້ຳເກືອ ໄປໃສ່ນ້ຳຢາຂ້າເຊື້ອນຳ. ມື້ວານນີ້ກໍກັບແຕ່ເວັນເຕີບ ແຕ່ 4 ໂມງແລງພຸ້ນແຫຼະເນາະ ພີ່ນ້ອງເນາະ. ໄປໂຮງໝໍລາວຫວຽດມາ ກໍເລີຍອັນວ່າຕື່ນສວຍແດ່ມື້ນີ້ກໍໄດ້. ເອົ້າ ມາຊ້າໄຄກວ່າບໍ່ມາ ພີ່ນ້ອງເອີຍ. ພໍດີໃຫ້ອີ່ຫຼ້ານ້ຳເພິ່ນໄປຊື້ເອັມຮ້ອຍ. ມານີ້ລູກຫຼ້າ ມາພີ້ ມາ ມາ ມາ. ເອີຍເນາະ ໃສ່ນ້ອງໄປຊື້ເອັມຮ້ອຍ ລືມຊື້ເອັມຮ້ອຍມາມື້ກີ້ນີ້. ສະບາຍດີ ສະບາຍດີ. ອີ່ຫຍັງ? ເອົາເກັບໄວ້ຊະ. ຂອບໃຈເດີ. ໂດຍ ເດືອເທົ່າໃດ? 40. ເດືອ 40. ເອົ້າ ໂດຍ. ກິນແລ້ວເຂົ້ານະ? ກິນແລ້ວ. ຕາຍ ວ່າຊິມາກິນເຂົ້ານຳຢູ່. ມື້ວານບໍ່ໄດ້ທ້ອງເສຍບໍ່ ມື້ວານນີ້ນະ? ບໍ່ໄດ້ເປັນຫຍັງບໍ່ໂຕນະ? ບໍ່ໄດ້ເຈັບທ້ອງບໍ່? ບໍ່. ເອົາແລ້ວ ລຸງຄືເຈັບທ້ອງວະ? ບໍ່ກັນ. ເຮົາວ່າມັນເປັນນຳປາໝຶກຫັ້ນແຫຼະ ເຮົາວ່າເນາະ. ແຕ່ວ່າອັນຕຳປາບໍ່ເປັນຫຍັງເນາະຫຼ້າເນາະ? ໂດຍ. ໂຕກິນບໍ່ໄດ້ເປັນຫຍັງບໍ່? ບໍ່. ປ້າ ລຸງມື້ວານທັງຮາກທັງອັນນີ້ ພີ່ນ້ອງເອີຍ. ໄປໃສ່ປາໝຶກເປັນພິດ ພີ່ນ້ອງເອີຍ ອາຫານເປັນພິດມື້ວານນີ້. ຮອດຂັ້ນຕອນໃດແລ້ວເຮີ້ຍ ເຮັດເຮືອນເຮັດຊານ? ຂຶ້ນໂຄງຫຼັງຄາຮຽບຮ້ອຍເລີຍເນາະຫຼ້າເນາະ? ໂດຍ. ໄດ້ຫຍັງໄດ້ກິນມື້ນີ້ນະ? ປາບ່າວຊຽງຊື້ມາໃຫ້. ອໍ ບ່າວຊຽງຊື້ປາມາ. ປາມັນ. ປາມັນ. ໂດຍ. ປາມັນແບບໃດ? ປີ້ງ. ປີ້ງ. ແລ້ວຊື້ປີ້ງແລ້ວ. ເພິ່ນຊື້ປີ້ງມາແລ້ວ. ໂດຍ. ໂອ້ ໂດຍ ໂດຍ ໂດຍ. ເອົາ ກິນປານຳຈັ່ງໄດ້ສະຫຼາດຫຼາຍ ພີ່ນ້ອງເອີຍ. ຮຽນແພດຮຽນໝໍມັນກໍຊິໄດ້ເກັ່ງໆເນາະ ພີ່ນ້ອງເນາະ. ມື້ນີ້ກະມາຊ້າໄຄກວ່າບໍ່ມາ ພີ່ນ້ອງເນາະ. ຊິໄປຖາມອ້າຍຊ່າງເບິ່ງວ່າມັນເປັນແຕ່ລຸງຜູ້ດຽວບໍ່ ຫຼືວ່າຄົນອື່ນເປັນນຳກັນ ພີ່ນ້ອງເອີຍ. ທາງອ້າຍຊ່າງເພິ່ນ ຊ່າງກໍກິນບໍ່ຕຳປາມື້ວານນີ້? ກິນ. ກິນເນາະ. ໂດຍ. ແຕ່ເພິ່ນບໍ່ໄດ້ເປັນຫຍັງບໍ່ຫຼອຍ? ໂດຍ. ບໍ່ໄດ້ຖາມ. ບໍ່ໄດ້ຖາມ. ໂດຍ. ຄັນເປັນຫຍັງເພິ່ນກໍຕ້ອງເວົ້າແຫຼະ ພີ່ນ້ອງເອີຍ. ໂດຍ. ຢ້ານເພິ່ນບໍ່ເປັນຫັ້ນແຫຼະ ເພິ່ນຈັ່ງບໍ່ໄດ້ເວົ້າ. ພໍ່ໂຕກໍກິນບໍ່ຕຳປາມື້ວານ? ບໍ່ ບໍ່ໄດ້ກິນ. ບໍ່ໄດ້ກິນ. ໂດຍ. ຊິພາອ້າຍນ້ຳໄປກິນອາເມຊອນບໍ່? ນ້ຳໄປບໍ່? ນ້ຳໄປກິນອາເມຊອນບໍ່? ໄປບໍ່? ໄປ. ໄປບໍ່? ໂດຍ. ໄປລ້ຽງອາເມຊອນຊາຍແດນ. ເຄີຍກິນບໍ່? ເກີດມາ ຕັ້ງແຕ່ເກີດມາເຄີຍກິນບໍ່? ເຄີຍ. ເຄີຍຢູ່ບໍ່? ໂດຍ. ອາເມຊອນຢູ່ພຸ້ນໃດ? ເຂົ້າເທື່ອໜຶ່ງນະ. ໃຜພາໄປ? ໄປກັບໝູ່ແຖວບ້ານ. ໄປກັບໝູ່ແຖວບ້ານນີ້. ໂດຍ. ໂອ້ ນຶກວ່າບໍ່ເຄີຍໄປ. ເຄີຍໄປກິນຢູ່ເນາະ? ໂດຍ. ສັ່ງເປັນຢູ່ບໍ່ເຮີ້ຍ? ບໍ່ເປັນ. ສັ່ງບໍ່ເປັນ. ເອົາ ໄປບໍ່? ໄປບໍ່? ໄປແຫຼະ. ຄັນໄປລຸງຊິພາໄປ. ໂດຍ. ພີ່ນ້ອງເອີຍເນາະ. ເພາະວ່າສຽງເບົານີ້ມາ ເພິ່ນຊິບໍ່ຈົ່ມບໍ່ ພານ້ອງມັນໄປກິນເມຊອນເສີຍ. ຈັກໜ້ອຍຊິວ່າ FC ກໍຊິວ່າ ນ້ອງເຂົາອະໄມ່ມີຕັງ ຫັດໃຫ້ນ້ອງເຂົາກິນຂອງດີອີກແຫຼະ ຊິວ່າອີກແຫຼະ. ບໍ່ແມ່ນເດ້ພີ່ນ້ອງ ລຸງກໍຢາກໃຫ້ນ້ອງເພິ່ນກິນແນວມັນແຊບໆ ເຮົາກໍຢາກພາໄປເນາະ ນ້ຳເນາະ. ໂດຍ. ໄປກໍຊິພາກັບມາໄວໆຢູ່ດອກພີ່ນ້ອງເອີຍ. ຄັນວ່ານີ້ ໄປອີ່ຫຼີບໍ່? ໄປອີ່ຫຼີ ໄປອີ່ຫຼີ. ໂດຍ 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 ໂດຍ. ເອົາ ມີແຕ່ວ່າ ໂອເຄລະ ໄປ ມີແຕ່ວ່າພຸ້ນແຫຼະ ເຂົ້າໄປພຸ້ນໄປລະ ໄປ. ໂດຍ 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 ໄປຖາມເບິ່ງຊ່າງກ່ອນເນາະພີ່ເນາະ. ໄປພີ່ນ້ອງເອີຍເນາະ. ນ້ຳ ເຮຍ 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 ຜ້າປິດຈະມູກເຮຍ. ມຸງຂຶ້ນແລ້ວ ຫຼັງບັກໃຫຍ່ເລີຍນີ້ເນາະ ນ້ຳເນາະ ເຮືອນໂຕນ້ອຍເນາະ. ໂດຍ. ປ້າ ສູງເຈີນເທີນເລີຍພີ່ນ້ອງເອີຍ ຄັກອີ່ຫຼີ. ຕົ້ນໄມ້ອັນນັ້ນເພິ່ນຄືບໍ່ຫານຊະລະ ອັນພວກນັ້ນນະ? ບໍ່ຮູ້ເຄື່ອງເຂົາ. ຮະ? ບໍ່ຮູ້. ເອົ້າ ໄມ້ລານີ້ມັນຊິບໍ່ລົ້ມລົງມາໃສ່ເຮືອນໂຕບໍ່ຊະ? ແລ້ວເຂົາມ້າງກະຕູບນີ້ເຂົາຈຶ່ງບັກເອົາ. ອໍ ແລ້ວຕູບນີ້ເພິ່ນຈັ່ງບັກບໍ່? ໂດຍ. ໄຄຢູ່ຊັ້ນນະ ນຶກວ່າບໍ່ບັກເລີຍ ກໍຂະມັງເລີຍເຮີ້ຍ. ໂດຍ. ຂຶ້ນໂຄງຫຼັງຄາຮຽບຮ້ອຍແລ້ວພີ່ນ້ອງເອີຍ ມີແຕ່ວ່າລໍສັງສີໂລຊິງເທົ່ານັ້ນແຫຼະເນາະ. ບາດທີນີ້ຊິປູພື້ນກ່ອນບໍ່ອ້າຍ? ຈະໂດຍ ເອົາ ບໍ່ແມ່ນ ບັນຊວນ. ໂອ້ຍເນາະ ບັນຊວນ ບັນຊວນ. ໂດຍ ສະບາຍດີ. ໂດຍ ໂດຍ ບັນຊວນ ບັນຊວນ. ເອົາ ອ້າຍ ໂດຍ ໂດຍ ໂດຍ. ເຂົ້າໃຈ ເຂົ້າໃຈ. ອັນນີ້ຊິປູພື້ນກ່ອນບໍ່ອ້າຍ ຈັ່ງອັນນີ້ ຫຼືວ່າແນວໃດ? ຢາກມຸງ ແຕ່ຍັງບໍ່ມີສັງກະສີ. ຢາກມຸງກ່ອນເນາະ ແຕ່ສັງກະສີບໍ່ມີ. ມຸງແລ້ວ ແດດນີ້ຢ້ານມັນ ເນາະ ແມ່ນແຫຼະ ເວົ້າເຖິງກະມຸງກ່ອນ ແຕ່ວ່າທັງນີ້ທັງນັ້ນ ອັນວ່າຄົນຮັບຜິດຊອບບັດເມືອແຫຼະ ມື້ວານນີ້ນະ. ຈະເປັນເຮັດມີຜູ້ມີນັ້ນແຫຼະ ເຈົ້ານະ. ກ່ອນເລີຍ. ໂດຍ ໂດຍ ຈຳເປັນແນ່ເນາະ. ໂອ້ຍ ຂຶ້ນໄດ້ບໍ່? ໂອ້ຍ ທຳທ່າຂຶ້ນຄືໆແຫຼະເນາະ. ໂອ້ຍ ຕາຍ ພີ່ນ້ອງເອີຍ. ທີ່ຈິງກໍຍ່າງຂຶ້ນເລີຍກໍໄດ້ຢູ່ດອກ ແຕ່ວ່າຢ່າມັນມື່ນຫົວຟາດພື້ນເນາະ ກໍແພງອີກແຫຼະ. ເອົາ ອ້າຍ ໂດຍ ຂອບໃຈ. ໃສອີກຜູ້ໜຶ່ງ ໄປທາງໃດຜູ້ໜຶ່ງນະ? ໂດຍ ເອົາ ຂອບໃຈ ຂອບໃຈຫຼາຍໆ. ໂດຍ ໂດຍ ໂດຍ. ພີ່ນ້ອງເອີຍ ດຽວ ຂໍອະນຸຍາດຂຶ້ນກ່ອນ. ຮຽບຮ້ອຍ ພີ່ນ້ອງເອີຍ. ຂຶ້ນມາ ອ້າຍເພິ່ນກຳລັງຊິເລີ່ມປູພື້ນນີ້ແຫຼະກ່ອນເນາະ ອ້າຍເນາະ. ໃສ່ອັນ ອີ່ຫຍັງນະ ເຂົາເອີ້ນວ່າອີ່ຫຍັງມັນອ້າຍນີ້ນະ? ໄມ້ຫຍັງນະ? ເຮົາກໍບໍ່ຮູ້ ໄມ້ວາງປູພື້ນເນາະ ເວົ້າງ່າຍໆຊະ. ໂທ້ ພີ່ນ້ອງເອີຍ ຮ້ອນຂະໜາດ. ວ່າຊິຖາມຢູ່ ກິນຕຳປາດຸກມື້ວານນີ້ບໍ່ໄດ້ເປັນຫຍັງບໍ່ອ້າຍນະ? ບໍ່ໄດ້ເປັນຫຍັງເນາະນ້ອງ. ເຮົາຮູ້ຢູ່ ມື້ວານນີ້ເຮົາກິນ ກ່ອນຊິມາກິນນີ້ນະ ເຮົາໄປກິນປາໝຶກມື້ວານນີ້ນະ. ປາໝຶກແລ້ວສົງໄສເຂົາຂົ້ວມັນ ປາໝຶກເຂົາເຈົ້າລ້າງບໍ່ສະອາດ. ເຮົາວ່າບໍ່ໜ້າຈະກ່ຽວກິນກັບຕຳປາມື້ວານນີ້ເນາະ. ເຮົາທັງທ້ອງລົງທ້ອງມື້ວານນີ້ ເຮົາເກືອບເຮົາບໍ່ລອດນະ. ມື້ວານນີ້ໄປເຂົ້າໂຮງໝໍລາວຫວຽດມື້ວານນີ້. ປາໂທ້ ທາງປາກກໍອອກ ທາງກົ້ນກໍໄຫຼໄປ ມື້ວານນີ້ເກືອບແມ່ນບໍ່ລອດ ພີ່ນ້ອງເອີຍ. ເຮົາພາວະນາຢູ່ວ່າເປັນແຕ່ເຮົາຜູ້ດຽວໄຄແນ່ວ່າ ຄັນຍັງເປັນຄົນອື່ນບໍ່ເປັນນຳຫັ້ນນະ. ແຕ່ວ່າອັນນີ້ນະ ມັນເຮັດສົດໆຢູ່ ເຂົາເຈົ້າຍ່າງແລ້ວຮຽບຮ້ອຍ ເຮົາກໍຊື້ມາເນາະ ມັນບໍ່ເປັນຫຍັງໂຕນີ້ນະ. ໂດຍ ແຕ່ບໍ່ໄດ້ເປັນຫຍັງນ້ອຍເນາະ ມີແຕ່ແຊບຫັ້ນແຫຼະຕິ. ໂດຍ ປາໂທ້ ຂະມັງນຳໂຕນັ້ນກໍພໍແຮງ ແລ່ນເຂົ້າໄປໂຮງໝໍລາວຫວຽດ. ອ້າຍ ພີ່ນ້ອງເອີຍ ນຶກວ່າເປັນຫຼາຍຄົນ ຄັນເປັນເຮົາຜູ້ດຽວກໍໄຄແນ່ ແຕ່ບໍ່ໄດ້ເປັນຫຍັງນ້ອຍເນາະ. ໂດຍ ໂດຍ ບໍ່ໄດ້ເປັນຫຍັງ. ແຕ່ວ່າໃນໃຈນີ້ຢາກມຸງຫຼັງຄາກ່ອນເນາະ. ໄມ້ດິບ ໄມ້ຍັງບໍ່ທັນໄດ້ແຫ້ງເລີຍ ໂດຍ ຢ້ານມັນກົງ ຢ້ານມັນລຳບາກອີກ. ແບບວ່າເວົ້າງ່າຍວ່າເວລາມຸງນະ ຢ້ານມັນບໍ່ງາມເນາະ. ບໍ່ງາມ ມັນກົງ ມັນຍັງບໍ່ງາມ. ໂດຍ ໂດຍ ເພາະໄມ້ຕອນມັນຍັງຊື່ຍັງນີ້ນີ້ ເຮົາຢາກມຸງໃຫ້ມັນແລ້ວເນາະ. ແລ້ວມັນຢູ່ນີ້ແຫຼະ. ໂດຍ ໃຫ້ມັນຢູ່ໂຕແຫຼະ ໄຄແນ່ເນາະ. ກັບອີກຢ່າງໄມ້ນະ ພີ່ນ້ອງເອີຍ ສັ່ງມາຖ້ຽວນີ້ນີ້ ໂດຍສະເພາະທີ່ສັ່ງມາມື້ວານນີ້ 20 ປາຍໂຕນີ້ ຂີ້ຮ້າຍທຸກໂຕເລີຍ. ໄມ້ບໍ່ຄ່ອຍງາມ ເວົ້າຊີ້ຊະ ຂໍໂທດນຳໜ້ອຍເນາະ. ໄມ້ຄົດໄມ້ງໍແຫຼະ ເຮັດເຮືອນຊິສ້າງມືສີມືດີປານໃດກໍຕາມ ໄມ້ມັນບໍ່ງາມນີ້ກະບໍ່ຜ່ານຄືເກົ່າ. ວ່າໄງ ອັນນີ້ຖືວ່າລາວປັບໃສ່ດັດໃສ່ດີເດ້ພີ່ນ້ອງ ມັນຈັ່ງໄດ້ສ່ຳນີ້ນີ້ນະ. ແຕ່ວ່າຍອມຮັບວ່າເສົາເຮືອນນີ້ ມັນຍັງໃຫຍ່ກວ່າເຮືອນເຊົ່າເຮືອນນ້ອງໄຊໜ້ອຍໜຶ່ງເນາະ ໃຫຍ່ໜ້ອຍໜຶ່ງ. ເວົ້າງ່າຍວ່າເຮົາດຽວມັນແຕ່ໄກ ມັນກໍເບິ່ງຊົງມັນກໍຊິດູດີກວ່າເຮືອນນ້ອງໄຊ ພີ່ນ້ອງເອີຍ. ເຮືອນນ້ອງໄຊນັ້ນເສົານ້ອຍໂພດ ແຕ່ທາງຊ່າງເພິ່ນບັກເຂົ້າຫຼາຍ ບັດທີນີ້ມັນ ອັນນີ້ ມື້ນີ້ຊິປູແປ້ນພື້ນໜ້ອຍເນາະ. ແມ່ນ ໃສ່ ໃສ່ອັນນີ້ແລ້ວກໍປູແປ້ນພື້ນໃຫ້ມັນແລ້ວ ພີ່ນ້ອງເອີຍ. ເພາະວ່າເຮັດໄປກ່ອນ ຕອນນັ້ນຕາກແດດໄວ້ຈັກໜ້ອຍກໍມັນເດ້ງ ບັດທີນີ້ນີ້ ໂອ້ຍ ພໍແຮງອີກນີ້. ແຈ້ງທີມງານວ່າ ໂດຍ ໂດຍ ບໍ່ຈັນເພິ່ນກໍເດີນທາງເມືອກ່ອນ ຈັກເພິ່ນຊິຂຶ້ນມາມື້ໃດບໍ່ ອາດຊິບໍ່ດົນດອກ ເຮົາວ່ານະ ເພິ່ນອາດຊິຂຶ້ນມາໄວໆນີ້ແຫຼະ ເພາະວ່າດຽວທາງທີມງານຊິໂທປະສານກັນອີກວ່າ ຊິບອກເພິ່ນວ່າອ້າຍຢາກມຸງໃຫ້ມັນອັນນີ້ກ່ອນ. ຂັ້ນຫ້ອງເພິ່ນຊິຂັ້ນໄປລັກສະນະໃດອ້າຍນີ້ນະ? ເປັນຫ້ອງ ເປັນຫ້ອງໂຕນີ້ ເປັນຫ້ອງໂຕນີ້. ໂຕນີ້ເປັນຫ້ອງໂຖເລີຍໂຕນີ້ ກັບໂຕນີ້. ໃສ່ວົງໃຫຍ່ໂຕນີ້ ວົງນີ້ ໂຕນີ້ວົງນີ້. ໂດຍ ໂດຍ ໂດຍ. ໂຕນີ້ກໍອັດເລີຍ. ໂຕນີ້ອັດເລີຍບໍ່? ແມ່ນ ໂຕນີ້ລະບຽງ. ນີ້ນະ ອ້າຍເພິ່ນວ່ານະ ປະທາງນີ້ທັງສອງນີ້ ເພິ່ນນັ້ນ ເພິ່ນຊິຂັ້ນຫ້ອງນີ້ກັບຫ້ອງນີ້ ແມ່ນບໍ່ນ້ຳ? ບໍ່ແມ່ນບໍ່? ອໍ ຊິໃສ່ປະຕູໃຫຍ່ໃນໝ່ອງນີ້ບໍ່? ແມ່ນ. ແລ້ວໂຕນີ້ປ່ອຍໃຫ້ໂລ່ງ ເປັນໃສ່ລະບຽງເລີຍ ໂຕນີ້ໃສ່ລູກຕິ່ງ ໃສ່ລູກຕິ່ງ. ໂຕນີ້ເດ້ຊະ ໂຕທີ່ນ້ອງຢືນຢູ່ນີ້ ຫ້ອງໂຖເລີຍ ໂຕນີ້ຮອດພຸ້ນ ຮອດໂຖພຸ້ນພີ້. ແມ່ນ ເຂົ້ານີ້ອີກ ຂັ້ນຫ້ອງໂຕນັ້ນ ຂັ້ນອັນໄປພຸ້ນຫ້ອງໜຶ່ງ. ອໍ ໂຕນີ້ກໍຂັ້ນແມ່ນບໍ່ຫ້ອງນະ? ແມ່ນ. ໂຕນີ້ປ່ອຍ ໂຕນີ້ບໍ່ໄດ້ຂັ້ນ. ເອົາດີໆເດ້ນ້ຳເອີຍ ເອົາດີໆເດ້ເຮີ້ຍ ນ້ຳ ໂຕມານີ້ ໂຕຂຶ້ນໄດ້ບໍ່ນີ້? ຂຶ້ນມາຄຸຍກັນຢູ່ພີ້ເດ້ເຮີ້ຍ. ເອົາໄດ້ ສື່ສານກັນໃຫ້ມັນໄດ້ເດ້ ມື້ນັ້ນ. ດວງຄືກີ້ເອີຍ ດວງ ໝ່ອງເກົ່າຄືດວງ ແຕ່ວ່າຫ້ອງນີ້ ຫ້ອງໂຖງ. ໂດຍ ໂດຍ ຂຶ້ນມາ ຂຶ້ນມາ ຂຶ້ນມາ. ໂອ້ ປີນຕົ້ນມະຂາມມັນຄືໄວແທ້ ໄວຂຶ້ນ ບອກວ່າຢ່າຟ້າວ ຢ່າຟ້າວ ກໍຂຶ້ນໄວແທ້ໆ. ຫ້ອງນະຊິກັ້ນແບບໃດລະ ຫ້ອງນະຊິກັ້ນແບບໃດນະ? ຮ່ວມກັນ ພໍ່ບອກປ່ຽນໃໝ່. ອີພໍ່ບອກປ່ຽນໃໝ່. ໂດຍ. ຄັນວ່າຊິກັ້ນແບບນັ້ນ ຄືກັ້ນຫ້ອງນີ້ ຫ້ອງນີ້ແຫຼະ ທາງນີ້ປ່ອຍໂລ່ງເລີຍ ນ້ອຍເນາະ ເນາະ ແບບຄືເຮົາເວົ້ານີ້ ເຮົາວ່າມັນຊິງາມ ເຮົາວ່ານະ. ໃສ່ລະ ຂັ້ນໂຕນີ້ ຂັ້ນໂຕນີ້ ແຕ່ ຂັ້ນໂຕນີ້ ໂດຍ ແຕ່ອັນນີ້ນະ ນ້ອງຢາກໃຫ້ຂັ້ນໂຕນີ້ ແລ້ວກໍໂຕນີ້ນະ ຂັ້ນໂຕນີ້ສອງຫ້ອງນີ້ ແຕ່ໂຕນັ້ນກັບໂລ່ງມາພີ້ເລີຍນະ ໂຕນັ້ນນະ. ແຕ່ວ່າທາງເຂົ້າປະຕູນີ້ ທາງເຂົ້າໝ່ອງນີ້ໜ້ອຍເນາະ ໃສ່ໝ່ອງນີ້ເລີຍນະ. ຄັນເຮັດແບບນັ້ນມັນຊິງາມລູກຫຼາຍ ເຮືອນນະ. ແຕ່ວ່າທາງນີ້ນະ ປ່ອຍໂລ່ງເລີຍ ໃສ່ລູກຕິ່ງຍາວເລີຍທາງນີ້ນະ ໃສ່ລູກຕິ່ງຍາວເລີຍນະ ກໍມາຂັ້ນຫ້ອງນີ້ ແລ້ວກໍຂັ້ນຫ້ອງນີ້ນະບ່າວເນາະ. ເຂົ້າມາຂ້າງໃນທາງນີ້ໂລ່ງໝົດເລີຍເນາະ. ໂຕນີ້ຫ້ອງໜຶ່ງ ໂຕນີ້ຫ້ອງໜຶ່ງ ແລ້ວກໍໂຕນັ້ນກໍປ່ອຍໂລ່ງນະ ມັນຊິງາມເຮືອນ. ວາງ ວາງ ໄດ້ໄໝ? ເອັມຮ້ອຍ ເອັມຮ້ອຍ ໂດຍ ໂດຍ ໂດຍ. ຄັນໂຕເຮັດແບບລຸງເວົ້ານີ້ ມັນຊິງາມ ເຮືອນນະ ຊົງມັນຊິງາມເລີຍ. ເປີດປະຕູໃຫຍ່ເຂົ້າມາໝ່ອງນີ້ເນາະ ອ້າຍເນາະ. ເປີດປະຕູ ຮະ? ຕອນແລກກ່ອນຈັ່ງຖາມໃໝ່. ໂດຍ ເພາະວ່າຫ້ອງນະ ລຸງຄິດວ່າ ຄວາມຄິດຂອງລຸງນະ ລຸງຄິດວ່າຊິເອົາຫ້ອງນັ້ນຫ້ອງໜຶ່ງ ຫ້ອງນີ້ຫ້ອງໜຶ່ງ ເຮົາບໍ່ຕ້ອງຂັ້ນຄືເຮືອນນ້ອງໄຊ. ເຮືອນນ້ອງໄຊນະ ມັນຂັ້ນເປັນສາມລັອກເນາະ ເນາະ ລັອກນອກ ລັອກກາງ ແລ້ວກໍລັອກໃນ. ເຮືອນນ້ອງໄຊຂັ້ນຫ້ອງແບບນີ້ ແບບນີ້ ແຕ່ລຸງຄິດວ່າແບບນັ້ນນະ ມັນບໍ່ຄ່ອຍອັນນີ້ປານໃດ ບໍ່ຄ່ອຍງາມປານໃດ. ຄັນໂຕຂັ້ນຫ້ອງໃນນະ ເປີດປະຕູໝ່ອງນີ້ ເປີດປະຕູໝ່ອງນີ້ນະ ທາງນີ້ປ່ອຍໂລ່ງເລີຍນະ ມັນຊິງາມເນາະ ອ້າຍເນາະ ມັນຊິຍາວເລີຍນັ້ນລະ. ອັນນີ້ກໍຄວາມຄິດຂອງລຸງຊື່ໆດອກ ແຕ່ວ່າລຸງກໍບໍ່ໄດ້ມີອີ່ຫຍັງດອກ. ໂຕນີ້ຫ້ອງໜຶ່ງ ໂຕນີ້ຫ້ອງໜຶ່ງນີ້ນະເນາະ. ແຕ່ໂຕນີ້ປ່ອຍໂລ່ງເລີຍ. ໂດຍ ຮະ? ອອກມາພີ້ ເປັນຫ້ອງນັ້ນເລີຍ ຫ້ອງໂຖງເລີຍ ນີ້ປະຕູໃຫຍ່. ບັດທີນີ້ເດ້ ບັດທີນີ້ນະ ຫ້ອງທາງຂຶ້ນນີ້ ມັນຊິບໍ່ແຄບບໍ່? ນີ້ ທາງຂຶ້ນນີ້ ນີ້ ນັ້ນແຫຼະວ່າ ມັນກໍມີແຕ່ຫ້ອງດຽວນີ້ເນາະອ້າຍເນາະ ມີແຕ່ຫ້ອງດຽວແລ້ວມັນບໍ່ງາມເຮືອນນະ. ເອົາແທ້ ງາມເອີຍ ເຮືອນຫຼັງບັກໃຫຍ່ແລ້ວ ມັນຂັ້ນໃຫ້ມັນຈໍ້ລົງ ມັນແຄບລົງເນາະ. ແລ້ວແຕ່ທີມງານກັບລົມກັບນ້ຳນັ້ນແຫຼະ. ໂດຍ ບອກໄດ້ ບໍ່ ຄັນແບບວ່າບໍ່ຂັ້ນແບບເຮືອນນ້ອງໄຊ ກໍຂັ້ນຫ້ອງນີ້ຊີ້ນະ ຫ້ອງນີ້ແຫຼະ ຂ້າງທາງນີ້ນະ ໂລ່ງເລີຍທາງນີ້ນະ ໂລ່ງມາຮອດພີ້ເລີຍ. ທາງພີ້ເປັນຕະບຽງນັ່ງຫຼິ້ນຫັ້ນນະ ແລ້ວເວົ້າງ່າຍວ່າເປີດປະຕູໃຫຍ່ເຂົ້າມາແຫຼະ ທາງນີ້ໃຫ້ມັນໂລ່ງເນາະ ນ້ອງນຸ່ງຢາກນອນທາງນັ້ນກໍນອນຫັ້ນນະ ພໍ່ແມ່ນອນພຸ້ນ ລູກນ້ອງນ້ຳນອນນີ້ກໍໄດ້. ຄັນສົມມຸດວ່າຫ້ອງພຸ້ນເປັນຫ້ອງພະ ຫ້ອງຫຍັງ ຫ້ອງອັນນີ້ນະ ຫ້ອງຮີດຫ້ອງຄອງ ກະພໍ່ແມ່ນອນຢູ່ພຸ້ນ ກະປະເພນີກະຢູ່ພຸ້ນເນາະ ໃຫ້ແມ່ນອນຢູ່ພຸ້ນກັບພໍ່. ເດ້ ໃນຫ້ອງ ໃນກັນ ໃນຫ້ອງ ໃນຫ້ອງ. ໂດຍ ໃຫ້ຄັນເຮັດຕິດກັນຫ້ອງ ຄັນເຮັດແຍກກັນລະບໍ່ງາມຫ້ອງ ເຮືອນມັນຊິອອກມາບໍ່ງາມ ເຮືອນງາມຢູ່ແລ້ວ ບັດໄປກັ້ນຫ້ອງມັນບໍ່ຄັກ ມັນ ຂັ້ນຫ້ອງມັນຕ້ອງ ປະຕູເຂົ້າມາຕ້ອງທາງນີ້ນະ ທາງນີ້ນີ້ຄືໃຫ້ມັນເປັນລະບຽງໃຫຍ່ໄປເລີຍ ເຮັດໃສ່ໜ້າຕ່າງສາມບານ ແລ້ວກໍທາງນັ້ນສອງບານເນາະ. ເວົ້າງ່າຍວ່າຄືນ້ອງນ້ຳຢາກຢູ່ໝ່ອງນີ້ກໍຢູ່ນະ ຢູ່ຫ້ອງນີ້ມັນກໍເວົ້າງ່າຍວ່າມັນຄື ມັນຈະງ່າຍ ເວົ້າງ່າຍຊະ ຄືທາງຫ້ອງຕົວນັ້ນກໍເພິ່ນຈະເຮັດຫຍັງໃດ ໝ່ອງຮີດໝ່ອງຄອງຢູ່ພຸ້ນ ກໍພໍ່ແມ່ກໍນອນພຸ້ນເນາະ ລູກເຕົ້າກໍມານອນພີ້ ມາທາງນີ້ນະ. ແຕ່ສຳລັບເຮົາດອກວ່າ ຖ້າໄປກັ້ນປຸບແລ້ວ ມັນຈໍ້ຂະໝອກຢູ່ນີ້ ມັນຊິບໍ່ງາມເດ້ເຮືອນນະ ມັນຊິອອກແບບ ເຮືອນນະເບິ່ງງາມຢູ່ ແຕ່ວ່າມັນມີແນວຂວາງນະ ມັນເບິ່ງບໍ່ງາມ ມັນຊົງມັນຊິບໍ່ໄດ້ໂມເດີນ. ບັດຂ້າງໜ້າບັດເຮົາຊິເຮັດຫ້ອງ ມັນກໍ ມັນຈັ່ງໃດຢູ່ໃດເນາະ ຈະວ່າບໍ່ຊະ ຄັນວ່າເຮັດຄືເຮັດຝັ່ງນີ້ມາຢ່າງດຽວຫ້ອງນະ ກັ້ນເບິດເລີຍ. ແຕ່ວ່າກໍແລ້ວແຕ່ເພິ່ນ ຄັນສົມມຸດວ່າເຮັດຫ້ອງນອນຢູ່ນີ້ກະໄດ້ຄືກັນ ແບບຄືເຮືອນສາມອນນະ ແຕ່ວ່າທັງນີ້ທັງນັ້ນ ບັດເຮືອນສາມອນລາວບັດ 5 ຄູນ 6 ມັນກະພໍດີງາມໂຕລະເນາະ ແຕ່ນີ້ບັດ 6 ຄູນ 9 ເອົາຕາມໃຈຜູ້ຢູ່ແຫຼະ ເວົ້າງ່າຍໆຊະ ເຮົາກະອອກແບບໃຫ້ຊື່ດອກ. ອັນນີ້ກະແລ້ວແຕ່ໂຕ ແລ້ວແຕ່ໂຕ ປຶກສາກັນນຳເອີຍ. ລຸງກໍເວົ້າຊື່ໆດອກ ເອົາແນວກໍເອົາ ບໍ່ເອົາແລ້ວກໍແລ້ວແຕ່. ໂດຍ ແລ້ວແຕ່ ກໍມີແຕ່ວ່າ ຄັນແມ່ນວ່າຢາກໃຫ້ຂັ້ນທາງພີ້ນະ ຂັ້ນນີ້ກໍຂັ້ນເນາະ ອ້າຍເນາະ. ເຮົາເປັນຊ່າງ ເຮົາບໍ່ຍາກເດ້ເຮົານະ ຕິແຕ່ບໍ່ສັ່ງ ຕິແຕ່ບໍ່ສັ່ງ ບໍ່ຍາກດອກ ບໍ່ໃຊ່ບັນຫາດອກຕົວນັ້ນນະເນາະ. ໂດຍ ແຕ່ທາງນີ້ເພິ່ນຊິເອົາໂລ່ງເລີຍແມ່ນບໍ່ລະ? ບໍ່ຮູ້ຄືກັນ. ເອົາໂລ່ງເລີຍບໍ່? ປະຕູໃຫຍ່ນີ້ເຂົ້າໝ່ອງນີ້ແມ່ນບໍ່? ເຂົ້າໝ່ອງນີ້ເນາະ. ເວົ້າງ່າຍວ່າຫ້ອງນອນນະ ປະຕູເປີດເຂົ້າຝັ່ງນີ້ນະ ຝັ່ງນີ້ເນາະ ຕົວນີ້ໂຖງເນາະ. ອໍ ໂດຍ ໂດຍ ເອົາແບບນັ້ນກໍເອົາ ແຕ່ເຈົ້າຂອງນັ້ນແຫຼະ. ໂດຍ ແລ້ວແຕ່ເຈົ້າຂອງເພິ່ນ ເອົາແນວໃດເຂົາຈະໄດ້ຫັ້ນ. ໂດຍ ຫຼືວ່າເຂົາໃຫ້ປູແຕ່ເບິ່ງນີ້ ເບິ່ງນີ້ບໍ່ປູແນວນີ້ກໍໄດ້. ໄດ້ບໍ່ນ້ຳ? ແບບທາງນີ້ປູຢ່າງດຽວ ທາງນັ້ນບໍ່ປູກໍຢ່າໄດ້ລະ. ບໍ່ໄດ້ບໍ່? ໂດຍ ໂດຍ ເອົາແບບນັ້ນກໍໄດ້ຄືກັນ ມີແຕ່ວ່າເພິ່ນວ່າຢາກໄດ້ແບບນັ້ນ ເຮົາກໍອອກແບບຊ່ອຍກັນ ມີແນວໃດກໍມີແຕ່ວ່າ ອັນນີ້ເຮົາກໍຕ້ອງປຶກສາທາງທີມງານ ທາງທີມງານວ່າ ແບບນີ້ມັນງາມ ແບບນັ້ນມັນໄດ້ ກໍໂອເຄຕາມນັ້ນເນາະ ອ້າຍເນາະ. ເຮົາກໍເວົ້າຊື່ໆດອກ ແຕ່ຄວາມຄິດຂອງເຮົາຫັ້ນນະ ເຮົາວ່າ ສຳລັບເຮົານີ້ ເຮົາຈະຄິດແບບນີ້ ແຕ່ວ່າຄົນອື່ນເຮົາກໍບໍ່ ແລ້ວແຕ່ເພິ່ນຜູ້ຢູ່. ແບບຫ້ອງແຍກຫ້ອງ ແຍກຫ້ອງ ແບບ ນີ້ປະຕູເຂົ້ານີ້. ໂດຍ. ອັນນີ້ກໍຫ້ອງນອນ. ໂດຍ. ນີ້ກໍຫ້ອງນອນ. ໂດຍ. ອັນນີ້ເປີດກວ້າງເລີຍ. ໂດຍ ເປີດກວ້າງເລີຍເນາະ ແຕ່ວ່າມັນຊິງາມບໍ່? ເຮົາວ່າງາມເນາະ. ທາງນັ້ນນະປ່ອຍໂລ່ງເນາະ ໃສ່ລູກຕິ່ງໝົດເລີຍທາງນັ້ນເນາະ. ລູກຕິ່ງໝົດ. ໃສ່ລູກຕິ່ງໝົດເລີຍທາງນັ້ນ ມັນຊິງາມເຮືອນນະ. ຮະ? ເອົາແປ້ນຜ້າອັດເລີຍ. ອັດກໍບໍ່ເປັນຫຍັງ ອັດກໍໄດ້ ແຕ່ວ່າທາງນີ້ປ່ອຍໂລ່ງເລີຍນະ ມັນກໍງາມເຮືອນນະເນາະ. ງາມເດ້ ບໍ່ແມ່ນວ່າ ຄັນວ່າ ໂອ້ຍ ເກີນເວລາແລ້ວແຫຼະ. ມື້ໜ້າຫົກໄປແລ້ວ ເພິ່ນຢາກເຮັດແນວໃດກໍແລ້ວແຕ່ເພິ່ນເທົ່ານັ້ນນະ ແມ່ນບໍ່ລະ? ກໍເພິ່ນວ່າ ໂອ້ ລູກຫຼາຍຄົນຢາກກັ້ນຫ້ອງອີກ ກໍໃຫ້ເພິ່ນກັ້ນເດ້ເພິ່ນເທົ່ານັ້ນນະ. ຈັ່ງນັ້ນໄປເບິດແນວ. ໂດຍ ມັດຢູ່ເງຍກ່ອນ ສະມອນຢູ່ເງຍ ອັດຕູນລະອັດ. ໂດຍ. ໂດຍ. ແຕ່ວ່າຄຳວ່າກັ້ນມາຊີ້ນະ ມັນຊິງາມ ເຮືອນມັນຊົງມັນງາມເລີຍແຫຼະ ເຮົາເບິ່ງເຮົາກໍຮູ້. ແຕ່ວ່າແບບວ່ານີ້ນະ ທາງນັ້ນນະ ອັດເລີຍ ທາງນັ້ນນະ ອັດເລີຍ ມັນຈັ່ງຄັກ. ຫ້ອງ ນີ້ຫ້ອງໜຶ່ງ ຫ້ອງນັ້ນຫ້ອງໜຶ່ງ ນີ້ປ່ອຍໂລ່ງທາງນີ້ນະ ປ່ອຍໂລ່ງ ແບບເປີດປະຕູໃຫຍ່ມາເລີຍ ທາງນີ້ໂລ່ງເລີຍ ໃຜຈະເຂົ້າຫ້ອງກໍເຂົ້າຫ້ອງໄປເນາະ. ເປັນຫຍັງດອກ ຄືວ່າເພິ່ນຍັງລົງຜູ້ບ່າວ ຍັງຈະເປັນກວນແດ່. ເວົ້າ ຢ້ານພໍ່ເຖົ້າແມ່ເຖົ້າໄດ້ຍິນຊິມກັນແນ່ເນາະ. ບໍ່ວ່າເຮີ້ຍ ໂຕນໜ້າຕ່າງໄປຫາກັນເດີ ຄັນເວົ້າປານນັ້ນກໍໄດ້. ຄັນຈະເວົ້າດັງກັນຢູ່ ຈຸດຈັດພຸ້ນ ປ່າກ້ວຍພຸ້ນເດີເຮີ້ຍ. ລົມພັດເຢັນຈ້ອຍໆເດີເຮີ້ຍ ເຮົາຊິບອກໂຕຫັ້ນ. ເອົາ ມີແຕ່ວ່າຕາມນັ້ນແຫຼະ ຕາມນັ້ນ ເອົາຕາມທີ່ຄົນຢູ່ ເພິ່ນວ່າເພິ່ນຢາກເຮັດແບບໃດກໍເອົາຕາມນັ້ນແຫຼະ ກະທາງທີມງານເຮົາຊິວ່າແນວໃດເນາະ ທີມງານເຮົາ ຄຳວ່າເພິ່ນວ່າໂອເຄ ມັນໄດ້ ມັນງາມ ກະມີແຕ່ວ່າຕົກລົງປົງໃຈກັນເຮັດແບບໃດ ແນວໃດກໍໄດ້ນະ ທີ່ເຮັດມັນສະບາຍໃຈທັງສອງຝັ່ງຫັ້ນແຫຼະ. ຄັນວ່າເຮັດຖືກໃຈເຮົາ ບໍ່ຖືກໃຈເພິ່ນ ມັນກໍບໍ່ຄັກຄືເກົ່າ ຖືກໃຈເພິ່ນຖືກໃຈເຮົາ ກໍຄືວ່າໂອເຄ. ຕົກຢູ່ໃນນີ້ນະ ຕົກ ຕົກຢູ່ໃນນີ້ນະ ຄືວ່າຫ້ອງໂຖງນີ້ ຊອກຕີນມາເປີດໂຊເລີຍ ໂຊເລີຍ ໂດຍ ນີ້ໃສ່ລະບຽງເລີຍ ລູກ ໂດຍ ລູກຕິ່ງເລີຍເນາະ ອ້າຍເນາະ ອັດທັງນັ້ນເນາະ ອັດກັນຝົນທັງນັ້ນເນາະ. ທາງນີ້ນີ້ມັນໃຫ້ມັນໂລ່ງ ເວົ້າງ່າຍວ່າໃຫ້ມັນໂລ່ງເບິດເລີຍ ມັນຊິງາມນະ ເຮືອນນະ ໂດຍ. ວ້າວ ມືດແອກ ແຕ່ວ່າງາມເດ້ເຮີ້ຍເອີຍ ງາມອີ່ຫຼີ. ໄມ້ກໍຄັກເນາະ ໂດຍ ເອົາໄມ້ກໍຄັກໄດ້ ຕັດສິນໃຈເອົາດີໆໄດ້ ພວມສ້າງເພິ່ນບໍ່ທັນໄດ້ ອັນນີ້ນີ້ຍັງແກ້ໄດ້ຢູ່ຫາ ຍັງເວົ້າຊື່ ຍັງບໍ່ທັນພໍແຮງ ໂດຍ ໂດຍ. ແຕ່ສຳລັບນ້ອງນະ ນ້ອງຢາກເອົາຄືນ້ອງເວົ້າຫັ້ນແຫຼະ ເປີດປະຕູໄຂໝ່ອງນີ້ ແຕ່ຫ້ອງນັ້ນກໍໝ່ອງນັ້ນໜ້ອຍເນາະ ຕິດເສົາເບິດເລີຍ. ເວົ້າງ່າຍວ່າພໍ່ກັບແມ່ຢາກນອນພຸ້ນກໍນອນ ລູກຢາກນອນນີ້ກໍນອນນະ ແຕ່ທາງນີ້ປ່ອຍໂລ່ງ ໝູ່ພວກມາຫາແລ້ວ ເຮົາໃຫ້ເຂົາເຈົ້ານັ່ງຢູ່ຂ້າງນອກ ແມ່ນ ມັນຈັ່ງກວ້າງແມ່ນບໍ່ລະ? ອັນນີ້ມັນມີເຈາະຂຶ້ນນີ້ ບັດຂຶ້ນບັນໄດຢູ່ນີ້ ບັດມານັ່ງຢູ່ນີ້ ບັດໝູ່ຂ້າມອອກຂ້າມເຂົ້າ ມັນບັດພໍດີຂີ້ຄ້ານຍຸກກົ້ນຫຼົບກັນຊື່ໆນະ ນັ່ງຊິເຕັມກົ້ນແດ່ ບັດໝູ່ມາ ເຮີ້ຍ ຂ້າມແດ່ເຮີ້ຍ ເພາະວ່າມັນຍຸກອີກກົ້ນກໍໄດ້ ມັນຊິບໍ່ປານໃດຫັ້ນນະ. ຄັນເຮັດຕິດແບບນີ້ແຫຼະ ກໍແບບນັ້ນເລີຍນະ ຊິຄັກເລີຍ ຫ້ອງສອງຫ້ອງນີ້. ຄັນວ່າຢາກໄດ້ສາມຫ້ອງນີ້ ກໍມື້ໜ້າຫ້າຫົກໄປ ຄັນວ່າລູກເຕົ້າໃຫຍ່ມາແລ້ວເຂົາບໍ່ພໍນອນ ກໍຂັ້ນພຸ້ນກໍໄດ້ເນາະ ມັນຂັ້ນຝັ່ງດຽວເລີຍ. ໂດຍ ຮ້ອນບໍ່? ບໍ່ ບໍ່ຮ້ອນບໍ່? ໂດຍ ໄຄຢູ່ ຄັນບໍ່ຮ້ອນກໍໄດ້. ເອົາ ຢ້ານບໍ່ໄດ້ພາໄປເດ້ ເມຊອນເບິ່ງຄັກແລ້ວພຸ້ນນະ ບໍ່ຊຽງມາແລ້ວພຸ້ນນະ. ເນາະ ໄປໆ ລົງໄປເຮີ້ຍ ໄປໆ ລົງມາທີ່ນີ້. ບໍ່ແມ່ນຫຍັງ ພາລູກສາວເຂົາເຈົ້າຂຶ້ນມາເຮືອນແລ້ວ ບັດເອົາລົງບໍ່ໄດ້ ໄຫ້ຮ້ອງທ້ອງແຕກມານີ້ແຮງໜັກອີກນີ້. ລຸງເຮີມມາແລ້ວ ເພາະວ່າບໍ່ໃຫ້ເຮົາຂຶ້ນມາ ບອກວ່າບໍ່ຂຶ້ນ ບໍ່ຂຶ້ນ ວ່າຍາກອີກແຫຼະ. ບ້າ ມື້ນັ້ນບິນຕົ້ນບັກງິ້ວສູງກວ່ານີ້ຍັງຂຶ້ນໄດ້. ໂອເຄເດີ ສະອາຍເດີ ຂອບບຸນຂອບຄຸນຫຼາຍໆ ຂອບຄຸນຂອບໃຈຫຼາຍໆ. ຢ້ານອ້າຍເພິ່ນກິນນັ້ນວ່າຕຳປານຳ ຢ້ານທ້ອງເພິ່ນເສຍ ມັນບໍ່ແຮງມື້ວານນີ້. ບໍ່ໄດ້ເປັນຫຍັງເນາະ ປອດໄພທຸກຄົນເນາະ. ໄປໃສ່ຢາຂ້າເຊື້ອຢູ່ໝໍລາວຫວຽດ ຜູ້ເຮົາມື້ວານນີ້ນະ ກິນປາໝຶກນັ້ນແຫຼະ ເຮົາວ່າປາໝຶກແນ່ໆ ບໍ່ຢ່າງອື່ນບໍ່ແມ່ນດອກ. ເວລາຂັບຖ່າຍມາມີແຕ່ກິ່ນປາໝຶກກໍມັນນີ້ນະ ປາໝຶກເຂົາເຈົ້າໃສ່ຟໍມາລີນມານະ. ໄປໆ ໂດຍ ເອົາ ພີ່ນ້ອງເອີຍ ພີ່ນ້ອງເອີຍ ກະພໍດີມາຢ້ຽມມາຢາມທາງອ້າຍຊ່າງເນາະ ພີ່ນ້ອງ ເຮັດເຮືອນນ້ອງນ້ຳ ເພິ່ນຊື້ກະທິງແດງມາໃຫ້ທາງອ້າຍເພິ່ນ ເອັມລົງເອັມຮ້ອຍ ມາສູ່ກັນເນາະ ພີ່ນ້ອງເນາະ. ເຮັດອອກມາແລ້ວກໍງາມອີ່ຫຼີເລີຍ ພີ່ນ້ອງເອີຍ ເຮືອນນ້ອງນ້ຳນີ້. ຄັນຄືລຸງເວົ້ານີ້ກໍຊິ ສະເປັກມັນກໍຊິຄືເຮືອນນ້ອງໄຊຫັ້ນແຫຼະ ແຕ່ວ່າທາງນີ້ຢາກໃຫ້ເພິ່ນປິດ ພໍໃຫ້ມັນກັນຝົນເນາະ ພີ່ນ້ອງເນາະ. ແນວໃດກໍຕາມແຕ່ ພີ່ນ້ອງເອີຍ ອັນນີ້ກໍມີແຕ່ວ່າລໍຖາມຜູ້ເພິ່ນຢູ່ພີ້ແຫຼະ ວ່າເພິ່ນຊິເອົາແບບໃດເນາະຫຼ້າເນາະ ໂດຍ ວ່າຊິເຮັດແບບໃດເນາະຫຼອຍເນາະ. ຖາມພໍ່ນະ ໂດຍ ບໍ່ຮູ້ຄືກັນ. ມີແຕ່ວ່າຕາມນັ້ນແຫຼະ ພີ່ນ້ອງເອີຍ ທາງທີມງານເຮົາກະຕ້ອງປຶກສາກັນວ່າ ທາງອ້າຍເພິ່ນຢາກໄດ້ແບບໃດ ຄັນວ່າມັນຖືກໃຈເພິ່ນໃຈໂຕ ເຮົາກະເຮັດຕາມນັ້ນເນາະ. ຈັ່ງເທື່ອກະ ຄັນທີມງານວ່າແນວໃດ ຕົກລົງວ່າມັນງາມແບບນັ້ນແບບນີ້ ກະມີແຕ່ວ່າເຮັດຕາມນັ້ນແຫຼະ. ໂອເຄເນາະຫຼ້າເນາະ. ໂດຍ ເອົາ ສະບາຍດີປ້າລຸງເດີຫຼ້າ. ສະບາຍດີ. ໂດຍ ມາ ເອົາມາ ຄັນຊິໄປກິນເມຊອນກໍໃຫ້ເຂົາເຈົ້າຖ່າຍແລ້ວກ່ອນເດີ ຈັ່ງໄປເດີ. ໂດຍ ເຂົາເຈົ້າບໍ່ແລ້ວນີ້ ເຂົາເຈົ້າກໍຮ້າຍຫົວລຸງອີກແຫຼະ. ໄປກໍໄປນຳກັນຫັ້ນແຫຼະ ຄືວ່າແຫຼະ ພີ່ນ້ອງເນາະ. ພີ່ນ້ອງເອີຍ ສຳລັບຄລິບນີ້ລຸງກໍຕ້ອງກາບຂອບຄຸນ ຂອບມຸກຂອບໃຈພີ່ນ້ອງເບິດສູ່ຄູ່ສູ່ຄົນ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງ ພີ່ນ້ອງເນາະ ອາຍຸໝັ້ນຂວັນຍືນ ພີ່ນ້ອງເອີຍ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍສົມຄວາມມຸ່ງໝັ້ນປາດຖະໜາ ພີ່ນ້ອງເນາະ ລ່ຳໆລວຍໆ. ໄປແລ້ວພີ່ນ້ອງ ບາຍບາຍ ສະບາຍດີ.